ຊຸກຍູ້ການເຕີບໂຕທາງດ້ານເສດຖະກິດໃຫ້ບັນລຸ 5.5% ຂອງ GDP, ສະເລ່ຍລາຍຮັບຕໍ່ຫົວຄົນໃຫ້ໄດ້ 2,238 ໂດລາສະຫະລັດ, ລາຍໄດ້ແຫ່ງຊາດ GNI ສະເລ່ຍຕໍ່ຫົວຄົນໃຫ້ໄດ້ 2,101 ໂດລາສະຫະລັດ. ທິດທາງແຜນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 6 ເດືອນທ້າຍປີ ແມ່ນສືບຕໍ່ຈັດຕັ້ງປະຕິບັດບັນດາທິດທາງຄາດໝາຍ ແລະ ວຽກບຸລິມະສິດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026 ຕາມມະຕິເລກທີ 177 ຂອງສະພາແຫ່ງຊາດ, ໂດຍຈະໄດ້ສຸມໃສ່ບາງວຽກບຸລິມະສິດຕົ້ນຕໍດັ່ງນີ້: ໜຶ່ງ, ສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເອົາໃຈໃສ່ປະຕິບັດຍຸດທະສາດການກໍ່ສ້າງຖານການເມືອງ, ການພັດທະນາຊົນນະບົດຮອບດ້ານ, ແກ້ໄຂບັນດາປາກົດການຫຍໍ້ທໍ້ໃນສັງຄົມ, ສືບຕໍ່ສຸມໃສ່ແກ້ໄຂບັນຫາອາຊະຍາກຳທາງໄຊເບີ, ສືບຕໍ່ໂຄສະນາດ້ວຍຮູບການ ແລະ ຜ່ານສື່ຕ່າງໆ, ເຜີຍແຜ່ຜົນຮ້າຍຂອງຢາເສບຕິດໃຫ້ທົ່ວເຖິງ. ສອງ, ສືບຕໍ່ຊຸກຍູ້ການເຕີບໂຕທາງດ້ານເສດຖະກິດໃຫ້ບັນລຸ 5.5% ຂອງ GDP, ສະເລ່ຍລາຍຮັບຕໍ່ຫົວຄົນໃຫ້ໄດ້ 2,238 ໂດລາສະຫະລັດ, ລາຍໄດ້ແຫ່ງຊາດ GNI ສະເລ່ຍຕໍ່ຫົວຄົນໃຫ້ໄດ້ 2,101 ໂດລາສະຫະລັດ, ໂດຍຈະສຸມໃສ່ມາດຕະການຈຳນວນໜຶ່ງດັ່ງນີ້. 2.1 ແມ່ນຊຸກຍູ້ສົ່ງເສີມການຜະລິດສະບຽງອາຫານໃຫ້ໄດ້ຕາມແຜນ, ເລັ່ງຈັດຕັ້ງປະຕິບັດມາດຕະການການຫຼຸດຜ່ອນຕົ້ນທຶນການຜະລິດສິນຄ້າ, ແກ້ໄຂຂອດຈຳໜ່າຍສູ່ເຂດຕ່າງໆໃຫ້ຄ່ອງຕົວ, ກະກຽມຕ້ານແລ້ງຕ້ານຖ້ວມ, ໂດຍເລັ່ງປັບປຸງ ແລະ ກໍ່ສ້າງຊົນລະປະທານ, ຮັບປະກັນການສະໜອງນ້ຳໃຫ້ແກ່ການຜະລິດຢ່າງພຽງພໍ ແລະ ກຳນົດຊະນິດພືດ, ກະກຽມແນວພັນທີ່ຈະຜະລິດ ເພື່ອບໍ່ໃຫ້ມີຜົນກະທົບຈາກການຂາດແຄນນ້ຳ, ເລັ່ງຊຸກຍູ້ການຜະລິດສິນຄ້າກະສິກຳຕິດພັນກັບການປຸງແຕ່ງ, ມີລະບົບຈັດເກັບຮັກສາທີ່ດີແຕ່ຫົວທີ ເພື່ອສົ່ງອອກ ແລະ ສຸມໃສ່ພືດສັດທີ່ໄດ້ມີການເຈລະຈາເຕັກນິກແລ້ວໃຫ້ໄດ້ 1,900 ລ້ານໂດລາສະຫະລັດ. 2.2 ແມ່ນຊຸກຍູ້ການຜະລິດແຮ່ທາດເພື່ອສົ່ງອອກໃຫ້ໄດ້ 2,185.9 ລ້ານໂດລາສະຫະລັດ, ຄຽງຄູ່ກັບການຕິດຕາມ ແລະ ຄຸ້ມຄອງການຂົນສົ່ງແຮ່ທາດຢ່າງເຂັ້ມງວດ ເພື່ອເກັບລາຍຮັບເຂົ້າງົບປະມານໃຫ້ເພີ່ມຂຶ້ນ. 2.3 ແມ່ນສືບຕໍ່ພັດທະນາບັນດາໂຄງການພະລັງງານໄຟຟ້າສະອາດ ແລະ ຊຸກຍູ້ບັນດາເຂື່ອນໄຟຟ້າຕ່າງໆ ໃຫ້ຜະລິດເຕັມກຳລັງໃນຊ່ວງລະດູຝົນ ເພື່ອສົ່ງອອກກະແສໄຟຟ້າໃຫ້ແກ່ບັນດາປະເທດເພື່ອນບ້ານ ໃຫ້ໄດ້ 45,705.94 ລ້ານກິໂລວັດໂມງ, ເປັນມູນຄ່າ 2,829 ລ້ານໂດລາສະຫະລັດ ແລະ ຈະເລັ່ງເຈລະຈາກັບບັນດາປະເທດ ເພື່ອເພີ່ມການສົ່ງອອກຕື່ມອີກ. 2.4 ແມ່ນຊຸກຍູ້ໂຄງການໂຄງລ່າງຂະໜາດໃຫຍ່ທີ່ໄດ້ອະນຸມັດ ແລະ ເຊັນສັນຍາແລ້ວໃຫ້ໄດ້ເລີ່ມຈັດຕັ້ງປະຕິບັດໄວ, ເປັນຕົ້ນ ທາງດ່ວນວຽງຈັນ-ບໍ່ເຕັນ, ທາງດ່ວນປາກຊັນ ຊາຍແດນລາວຫວຽດນາມ, ທາງລົດໄຟແຕ່ທ່າແຂກຫາຊາຍແດນລາວຫວຽດນາມ ແລະ ອື່ນໆ. 2.5 ໂຄສະນາດຶງດູດການທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ເພີ່ມຂຶ້ນ, ຄຽງຄູ່ກັບການອຳນວຍຄວາມສະດວກໃນການເຂົ້າອອກ ແລະ ການແກ້ໄຂຕົ້ນທຶນການຂົນສົ່ງໂດຍສານ ເພື່ອສູ້ຊົນໃຫ້ມີນັກທ່ອງທ່ຽວຕ່າງປະເທດບັນລຸໄດ້ 4.46 ລ້ານເທື່ອຄົນ. 2.6 ສືບຕໍ່ປະຕິບັດນະໂຍບາຍສະໜອງສິນເຊື່ອຜ່ານກອງທຶນຕ່າງໆ ເພື່ອສົ່ງເສີມຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງ. ສຳລັບສອງນະໂຍບາຍສິນເຊື່ອຕາມຂໍ້ຕົກລົງເລກທີ 95 ນາຍົກ ແມ່ນສືບຕໍ່ອະນຸມັດໃຫ້ບັນດາຫົວໜ່ວຍທຸລະກິດທີ່ໄດ້ມີແຜນແລ້ວ ຄົ້ນຄວ້ານະໂຍບາຍສິນເຊື່ອ ໂດຍສະເພາະແມ່ນສິນເຊື່ອຂະແໜງກະສິກຳ, ອຸດສາຫະກຳປຸງແຕ່ງ, ສິນເຊື່ອສຳລັບການຜະລິດສົ່ງອອກ ແລະ ທົດແທນການນຳເຂົ້າ ດ້ວຍການໝູນໃຊ້ແຫຼ່ງທຶນ ຫຼື ສະພາບຄ່ອງສ່ວນເກີນຂອງບັນດາທະນາຄານທຸລະກິດ ເພື່ອເປັນການຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດ, ຄົ້ນຄວ້າແຫຼ່ງທຶນເພື່ອຊ່ວຍຜູ້ປະກອບການຜະລິດສະບຽງອາຫານທີ່ຈຳເປັນ ເປັນຕົ້ນ ຊີ້ນ, ປາ, ໄຂ່.